ະບາຍດີ, ມື້ນີ້ຈະມາສອນກ່ຽວກັບຜົນຕຳລາ. ສະນັ້ນ ໄປເບິ່ງສູດຄິດໄລ່ຜົນຕຳລາ ແລະ ໃຫ້ເຂົ້າໃຈສູດສາກ່ອນ. ສູດຄິດໄລ່ຜົນຕຳລາ. ຖ້າເວົ້າເຖິງເລື່ອງຜົນຕຳລາ, ຂີດນີ້ຈະໝາຍເຖິງຜົນຕຳລາ. ຜົນຕຳລາຂອງສີ່ເທົ່າກັບສູນ, ສີ່ນີ້ແມ່ນຈຳນວນຄົງຄ່າ. ສະນັ້ນ ຂໍອະທິບາຍຈຳນວນຄົງຄ່າໃຫ້ເຂົ້າໃຈສາກ່ອນ. ຈຳນວນຄົງຄ່າຄືຕົວເລກນັບ ເຊິ່ງວ່າລົບອະສົງໄຂ ຈົນໄປຮອດ ລົບໜຶ່ງ ສູນ ໜຶ່ງ ສອງ ຈົນໄປຮອດບວກອະສົງໄຂ. ຈຳນວນນີ້ເຮົາເອີ້ນວ່າຈຳນວນຄົງຄ່າ ຫຼືວ່າເວົ້າແບບງ່າຍໆວ່າຕົວເລກ. ຖ້າຜົນຕຳລາຂອງຕົວເລກຈະເທົ່າກັບສູນທັນທີເລີຍ. ສຳລັບສູດຂໍ້ທີໜຶ່ງນະ. ສູດຂໍ້ທີສອງຄື ຜົນຕຳລາຂອງ x ຈະອອກໜຶ່ງທຸກເທື່ອ. ສຳລັບສູດທີໜຶ່ງ ແລະ ສູດທີສອງ ຕ້ອງໃຫ້ເຂົ້າໃຈ ແລະ ຈື່ວ່າ ສູດທີໜຶ່ງ ຖ້າຜົນຕຳລາຂອງຈຳນວນຄົງຄ່າ ຫຼືວ່າຕົວເລກຈະເທົ່າສູນ. ສູດທີສອງຄື ຜົນຕຳລາຂອງ x ຈະອອກໜຶ່ງທຸກເທື່ອ. ສູດທີສາມ ຜົນຕຳລາຂອງ x ກຳລັງ n ເຮົາຈະໄດ້ເປັນ n ຄູນໃຫ້ x ກຳລັງ n ລົບໜຶ່ງ. ສູດທີສີ່ ສູດທີຫ້າ ສູດທີຫົກ ກະແບບດຽວ, ການຄິດໄລ່ຕ້ອງອີງຕາມສູດເທົ່ານັ້ນ. ສະນັ້ນ ເຮົາໄປເບິ່ງຕົວຢ່າງ ແລະ ໃຫ້ເຂົ້າໃຈວິທີແກ້ເລີຍ. ຕົວຢ່າງ ຕົວຢ່າງຂໍ້ທີໜຶ່ງ, ຂໍ້ທີໜຶ່ງ ຜົນຕຳລາຂອງຈຳນວນຈິງ ຫຼືວ່າຜົນຕຳລາຂອງຈຳນວນຄົງຄ່າ ຫຼືວ່າຕົວເລກ ຄືຜົນຕຳລາຂອງສາມຈະອອກສູນ. ຈື່ວ່າເບື້ອງຕົ້ນໄດ້ອະທິບາຍແລ້ວວ່າ ຜົນຕຳລາຂອງຈຳນວນຄົງຄ່າຈະອອກສູນ. ແລະ ຕົວຢ່າງທີສອງ ຜົນຕຳລາຂອງ x ກຳລັງສີ່ ຜົນຕຳລາຂອງ x ກຳລັງສີ່ ເຮົາຈະໄດ້ເປັນ ອີງຕາມສູດທີສາມ ຫຼືວ່າສູດທີສີ່ກໍໄດ້ ອອກແບບດຽວກັນ, ແຕ່ມັນຈະປະຢັດເວລາໃນການຄິດໄລ່ ຄືສູດທີສາມຈະປະຢັດເວລາໃນການຄິດໄລ່. ເຮົາຈະໄດ້ເປັນ ສີ່ຄູນໃຫ້ x ກຳລັງ n ລົບໜຶ່ງ, n ຂອງເຮົາແມ່ນສີ່ ຄືສີ່ລົບໜຶ່ງ ເທົ່າກັບສີ່ x ກຳລັງສາມ. ຈະແທນຕາມສູດເທົ່ານັ້ນນະ, ຈະບໍ່ນອກເໜືອຈາກສູດ, ຕ້ອງອີງຕາມສູດຈຶ່ງຈະຖືກ. ຕົວຢ່າງທີສາມ, ຕົວຢ່າງທີສາມ ຜົນຕຳລາຂອງສອງ x ກຳລັງສອງບວກໜຶ່ງ ທັງໝົດກຳລັງສອງ. ຜົນຕຳລາ ຖ້າກໍລະນີແບບນີ້ ມັນມີສອງໂຕຂຶ້ນເມືອ ຄືມີສອງ x ກຳລັງສອງບວກໃຫ້ໜຶ່ງ ມັນມີສອງໂຕຂຶ້ນເມືອ ເຮົາຈະບໍ່ສາມາດນຳໃຊ້ສູດ x ກຳລັງ n ໄດ້. ການນຳໃຊ້ສູດ x ກຳລັງ n ຕ້ອງມີພຽງໂຕດຽວເທົ່ານັ້ນ ຈຶ່ງສາມາດນຳໃຊ້ສູດ x ກຳລັງ n ໄດ້. ແຕ່ຖ້າມີສອງໂຕແບບຊີ້ຂຶ້ນເມືອ ເຮົາຕ້ອງນຳໃຊ້ສູດ u ກຳລັງ n. ນຳໃຊ້ສູດ u ກຳລັງ n ຄື n ເຮົາຈະໄດ້ເປັນສອງຄູນໃຫ້ ຜົນຕຳລາຂອງ u ຄື ຕົວນີ້ເຮົາທຽບເປັນ u ເຮົາຈະໄດ້ເປັນ 2x ກຳລັງ 2 ບວກ 1 ຜົນຕຳລາ ລະເຮົາຈະໄດ້ເປັນ u ກຳລັງ n ລົບ 1 u ຂອງເຮົາເປັນ ອັນນີ້ທຽບເປັນ u u ຂອງເຮົາເປັນ 2x ກຳລັງ 2 ບວກ 1 ທັງໝົດ ກຳລັງ 2 ລົບ 1 ກຳລັງ 2 ລົບ 1 ເຮົາຈະໄດ້ເປັນ 2 ຄືເກົ່າ. ເວລານີ້ ຖ້າແມ່ນຜົນບວກ ເຮົາກະຜົນຕຳລາໃຫ້ເທື່ອໂຕ. ຖ້າແມ່ນຜົນບວກ ເຮົາຈະຜົນຕຳລາໃຫ້ເທື່ອໂຕ. ໃຫ້ເຂົ້າໃຈວ່າຜົນຕຳລາໃຫ້ເທື່ອໂຕ ສະແດງວ່າເຮົາຜົນຕຳລາ 2x ກຳລັງ 2 ແລ້ວກໍຜົນຕຳລາໃຫ້ 1 ອັນນີ້ຄູນໃຫ້ 2x ກຳລັງ 2 ບວກໃຫ້ 1 2 ລົບ 1 ຍັງເຫຼືອ 1. ເວລານີ້ເຮົາໄດ້ເປັນ 2 ຜົນຕຳລາຂອງ x ກຳລັງ n ສຳລັບຖ້າແມ່ນຄູນແບບຊີ້ 2 ນີ້ແມ່ນຈຳນວນຈິງ ຫຼືວ່າຕົວເລກ ເຮົາຈະບໍ່ຜົນຕຳລາໃຫ້ມັນ. ຖ້າຢູ່ໃນກໍລະນີຄູນແບບນີ້ ເຮົາຈະຜົນຕຳລາສະເພາະຕົວຫຼັກເທົ່ານັ້ນ. ສະແດງວ່າ 2 ນີ້ແມ່ນ 2 ຕົວນີ້ຄູນໃຫ້ ສູດຄືນຳໃຊ້ x ກຳລັງ n ເຮົາຈະໄດ້ເປັນ 2 ຄູນໃຫ້ x ກຳລັງ 2 ລົບ 1 ອັນນີ້ບວກໃຫ້ຜົນຕຳລາຂອງ 1 ຜົນຕຳລາຂອງ 1 1 ແມ່ນຈຳນວນຄົງຄ່າ ຫຼືແມ່ນຈຳນວນຈິງຕົວເລກ. ໃຫ້ເຂົ້າໃຈວ່າຈຳນວນຕົວເລກ ຕົວເລກກໍຄື 0 ຖ້າຜົນຕຳລາ ເຮົາຈະໄດ້ເປັນ 2x ກຳລັງ 2 ບວກ 1. ສຳລັບກຳລັງ 1 ນີ້ບໍ່ຂຽນກໍໄດ້ ກຳລັງ 1 ນະ ເຮົາຈະໄດ້ເປັນ 2 2 ຄູນ 2 ເປັນ 4x 2 ລົບ 1 ຍັງເຫຼືອ 1 ບວກໃຫ້ 0 ກໍອອກຄືເກົ່າ. ສະນັ້ນເຮົາໄດ້ເປັນ 2x ກຳລັງ 2 ບວກໃຫ້ 1. ເວລານີ້ເຮົາໄດ້ເປັນ 2 ມາຄູນ 4 ເປັນ 8x ສຳລັບກຳລັງ 1 ບໍ່ຂຽນກໍໄດ້. ເວລານີ້ເຮົາໄດ້ເປັນ 2x ກຳລັງ 2 ບວກໃຫ້ 1. ສຳລັບຕົວຢ່າງທີ 3 ເຮົາຈະໄດ້ຜົນອອກຂອງມັນເປັນ 8x ຄູນໃຫ້ x ຄູນໃຫ້ 2 ຄູນ x ກຳລັງ 2 ບວກ 1. ຕົວນີ້ຈະແມ່ນຜົນອອກຂອງຕົວຢ່າງທີ 3 ແລະ ໃຫ້ເຂົ້າໃຈວ່າສຳລັບຕົວຢ່າງທີ 2 ແລະ ຕົວຢ່າງທີ 3 ເຮົາຈະນຳໃຊ້ສູດແບບໃດ? ຂໍຢ້ຳຄືນ, ຕົວຢ່າງທີ 2 ຖ້າແມ່ນ x ລ້າໆ ເຮົານຳໃຊ້ສູດທີ 3 ຫຼືວ່າສູດ x ນີ້ໄດ້ ແລະ ໃຊ້ສູດ u ນີ້ກໍໄດ້ແບບດຽວກັນ. ແຕ່ຕົວຢ່າງທີ 3 ນີ້ ໃຊ້ສູດ u ໄດ້ ແຕ່ບໍ່ສາມາດນຳໃຊ້ສູດ x ໄດ້ ເນື່ອງຈາກວ່າຕົວຢ່າງທີ 3 ນີ້ມີ 2x ກຳລັງ 2 ບວກໃຫ້ 1 ສະແດງວ່າມັນມີສອງໂຕຂຶ້ນເມື່ອທີ່ເປັນຈຳນວນບວກ ຫຼືວ່າເປັນຈຳນວນລົບລະ ເຮົາຈະບໍ່ສາມາດນຳໃຊ້ສູດ x ກຳລັງ n ໄດ້. ໃຫ້ເຂົ້າໃຈລະຫວ່າງສູດທີ 3 ແລະ ສູດທີ 4 ແລະ ຈະມາອະທິບາຍ ແລະ ມາແກ້ອີກວິທີໜຶ່ງໃຫ້ເບິ່ງກ່ຽວກັບຕົວຢ່າງທີ 2 ຄື x ກຳລັງ 4 ຜົນຕຳລາ. ສຳລັບ x ກຳລັງ 4 ນີ້ ເຮົາສາມາດນຳໃຊ້ສູດທີ 3 ແລະ ສູດທີ 4 ກະອອກແບບດຽວກັນ ໄດ້ແບບດຽວກັນ. ສຳລັບສູດ ນຳໃຊ້ສູດທີ 3 ກະໄດ້ແກ້ມາລະ. ແຕ່ຈະມານຳໃຊ້ສູດທີສີ່ວ່າອອກແບບດຽວກັນບໍ່? ສູດທີສີ່ຄື n ເຮົາໄດ້ເປັນສີ່ຄູນໃຫ້ຜົນຕຳລາຂອງ u, u ກໍຄື x ຄູນໃຫ້ ເຮົາຈະໄດ້ເປັນຄູນໃຫ້ x ກຳລັງສີ່ລົບໜຶ່ງ ເຮົາໄດ້ເປັນສີ່. ຈື່ວ່າຜົນຕຳລາຂອງ x ຜົນຕຳລາຂອງ x ລະລະນີ້ຈະອອກໜຶ່ງທຸກເທື່ອ. ສະນັ້ນເຮົາໄດ້ເປັນໜຶ່ງຄູນໃຫ້ x ກຳລັງສາມ ເທົ່າກັບສີ່ຄູນໜຶ່ງກະເປັນສີ່ x ກຳລັງສາມ. ໂອເຄ ເຮົາມາສົມທຽບເບິ່ງວ່າ ຂໍ້ທີສາມ ຕົວຢ່າງທີສອງ ແລະ ວິທີທີສອງນີ້ວ່າອອກຄືກັນບໍ່? ສີ່ຄູນ x ກຳລັງສາມ ສີ່ຄູນ x ກຳລັງສາມ ສະແດງວ່າອອກຄືກັນ. ສະນັ້ນ ສູດ u ສູດ u ນີ້ນະ ສາມາດນຳໃຊ້ x ໂຕດຽວກະໄດ້ ແລະ ສາມາດນຳໃຊ້ຫຼາຍໆໂຕກະໄດ້. ສະແດງວ່າສູດ u ນຳໃຊ້ໄດ້ທັງ x ແລະ ຫຼາຍໆໂຕ. ໃຫ້ເຂົ້າໃຈວ່າສູດ u ສາມາດນຳໃຊ້ໄດ້ ແຕ່ສູດ x ຈະບໍ່ສາມາດນຳໃຊ້ໄດ້ຫຼາຍໆໂຕແບບນີ້ ນັບຕັ້ງແຕ່ສອງໂຕຂຶ້ນເມືອ ສູດ x ຈະບໍ່ສາມາດນຳໃຊ້ໄດ້. ສຳລັບຕົວຢ່າງທີໜຶ່ງ ຕົວຢ່າງທີສອງ ຕົວຢ່າງທີສາມ ແລະ ອີກວິທີໜຶ່ງທີ່ນຳໃຊ້ສູດ u ກຳລັງ n ມາຄິດໄລ່ຂໍ້ x ກຳລັງສີ່. ຖ້າຍັງມີບ່ອນໃດບໍ່ເຂົ້າໃຈ ໃຫ້ຄອມເມັນລົງໃຕ້ຄລິບວິດີໂອ ແລະ ຈະມາອະທິບາຍ ແລະ ຕົວຢ່າງສູດທີຫ້າ ແລະ ທີຫົກ. ຂໍລຶບກະດານກ່ອນ. ສຳລັບສູດທີຫ້າ ສູດທີຫ້າ ຖ້າແມ່ນ x ລະລະ ເຮົາກໍໄດ້ເປັນໜຶ່ງສ່ວນໃຫ້ສອງຄູນໃຫ້ຮາກຂັ້ນສອງຂອງ x ເລີຍ. ແຕ່ຖ້າແມ່ນ u ເດ ເຮົາຈະໄລ່ແບບໃດ? ໂອເຄ ເມື່ອກີ້ຮອດຂໍ້ທີສາມລະ ໄປຕໍ່ຕົວຢ່າງທີສີ່ ຜົນຕຳລາຂອງ ໃຫ້ເຂົ້າໃຈວ່າ u ໝາຍເຖິງຈຳນວນຫຼາຍ ຫຼືວ່າ x ບວກສອງ ບວກສາມ ບວກສີ່ບໍ ຫຼືວ່າ x ກຳລັງສາມ ກຳລັງສີ່ ກຳລັງສອງ ອັນນັ້ນເຮົາເອີ້ນ ສາມາດແທນດ້ວຍ u ໄດ້. x ກຳລັງສອງບວກໃຫ້ໜຶ່ງ ຜົນຕຳລາ ເຮົາຈະໄດ້ເປັນ ໂອເຄ ເຮົາມາເບິ່ງວ່າເຮົາຈະນຳໃຊ້ສູດທີຫ້າ ຫຼືວ່າສູດທີຫົກ. ສູດທີຫ້າແມ່ນ x ລະລະ ແຕ່ບົນເລກຂອງເຮົາມີ x ກຳລັງສອງບວກໜຶ່ງ ສະແດງວ່າສູດ x ລະລະນີ້ເຮົາບໍ່ສາມາດນຳໃຊ້ໄດ້. ຕ້ອງໃຊ້ສູດ u ສະນັ້ນໄປແກ້ຕາມສູດຂອງ u ເລີຍ. ເຮົາຈະໄດ້ເປັນຜົນຕຳລາຂອງ u ດຽວນີ້ເຮົາໄດ້ເປັນ x ກຳລັງສອງບວກໜຶ່ງນີ້ເປັນ u ເຮົາກໍໄດ້ເປັນ x ກຳລັງສອງບວກໜຶ່ງ ຜົນຕຳລາໃຫ້ມັນ ສ່ວນໃຫ້ສອງ ຕາມສູດເລີຍ ສອງຮາກຂັ້ນສອງຂອງ x ກຳລັງສອງບວກໜຶ່ງຄືເກົ່າ. ເວລານີ້ເຮົາຈະໄດ້ເປັນ ຖ້າແມ່ນຜົນບວກແບບນີ້ ເຮົາຕ້ອງຜົນຕຳລາໃຫ້ເທື່ອໂຕ ຄືຜົນຕຳລາໃຫ້ x ກຳລັງສອງ ແລະ ບວກໃຫ້ຜົນຕຳລາໃຫ້ໜຶ່ງ ສ່ວນຢູ່ລຸ່ມນີ້ກໍຂຽນຄືເກົ່າ ຂຽນຄືເກົ່າ ເທົ່າກັບ ເວລານີ້ x ກຳລັງສອງ ເຮົາກໍມານຳໃຊ້ສູດທີສາມ ສູດ x ກຳລັງ n ເຮົາຈະໄດ້ເປັນສອງຄູນໃຫ້ x ກຳລັງສອງລົບໜຶ່ງ ປັດຈຸບັນນີ້ ສອງເປັນ n ຫຼືວ່າ n ເທົ່າກັບ ສອງ ເຮົາກໍໄດ້ເປັນສອງຄູນໃຫ້ x ກຳລັງສອງລົບໃຫ້ໜຶ່ງ. ເວລານີ້ຜົນຕຳລາຂອງໜຶ່ງ ຄືກັບເບື້ອງຕົ້ນໄດ້ອະທິບາຍວ່າ ຖ້າຜົນຕຳລາຂອງຈຳນວນຄົງຄ່າ ຫຼືວ່າຜົນຕຳລາຂອງຕົວເລກ ຕົວເລກຈະເທົ່າກັບສູນ ເຮົາຈະໄດ້ເປັນສູນ ສ່ວນຢູ່ລຸ່ມນີ້ຂຽນຄືເກົ່າ. ເວລານີ້ເຮົາຈະໄດ້ເປັນສູນບວກ ກໍອອກໂຕນັ້ນຄືເກົ່າ ເຮົາໄດ້ເປັນສອງຄູນໃຫ້ x ກຳລັງໜຶ່ງ ສ່ວນໃຫ້ສອງຮາກຂັ້ນສອງຂອງ x ກຳລັງສອງ ບວກໃຫ້ໜຶ່ງ. ເວລານີ້ເຮົາໄດ້ເປັນສອງກັບສອງ ເຮົາຕັດອອກ ເຫຼືອພຽງ x ກຳລັງໜຶ່ງ ບໍ່ຂຽນກໍໄດ້ x ກຳລັງໜຶ່ງນີ້ນະ ບໍ່ຂຽນກໍໄດ້ ກຳລັງໜຶ່ງ ຂຽນແຕ່ x ລ້າໆກໍໄດ້ ສ່ວນຢູ່ລຸ່ມກໍຂຽນຄືເກົ່າ x ກຳລັງສອງບວກໃຫ້ໜຶ່ງ. ໂອເຄ ວັນນີ້ຈະມາອະທິບາຍຄືນ ຖ້າຮາກຂັ້ນສອງຂອງ x ກຳລັງສອງບວກໜຶ່ງ ຈື່ວ່າມັນມີສອງໂຕຂຶ້ນເມື່ອ ເຮົາຈະບໍ່ສາມາດນຳໃຊ້ສູດຮາກຂັ້ນສອງຂອງ x ໄດ້ ຕ້ອງນຳໃຊ້ສູດຮາກຂັ້ນສອງຂອງ u. ໂອເຄ ເຂົ້າໃຈນະ ເຂົ້າໃຈວ່າເຮົາຕ້ອງນຳໃຊ້ແບບໃດມັນຈຶ່ງຈະຖືກ. ຖ້າມີໂຕໃດບໍ່ເຂົ້າໃຈ ສາມາດຂຽນຄຳເຫັນລົງໃຕ້ຄລິບວິດີໂອໄດ້. ຈະມາເນັ້ນຄືນກ່ຽວກັບການນຳໃຊ້ສູດສາກ່ອນ. ສຳລັບສູດທີໜຶ່ງ ແລະ ສູດທີສອງ ຄິດວ່າແຕ່ລະຄົນອາດຈະເຂົ້າໃຈໝົດແລ້ວ, ແຕ່ສູດທີສາມ, ສູດທີສີ່ ແລະ ສູດທີຫ້າ, ສູດທີຫົກ ຈະມາເນັ້ນຄືນ. ຖ້າສູດທີສາມ ຕ້ອງໃຊ້ໃນກໍລະນີ x ກຳລັງ n ຫຼືວ່າແມ່ນ x ລ້າໆ ຫຼືວ່າ x ໂຕດຽວ ເຮົາຈຶ່ງສາມາດນຳໃຊ້ສູດ x ໄດ້. ແຕ່ສູດ u ຈະສາມາດນຳໃຊ້ໄດ້ທັງສອງ ຄື ຖ້າແມ່ນ x ກຳລັງຫ້າ ເຮົາກະສາມາດນຳໃຊ້ສູດ u ກຳລັງ n ໄດ້. ຖ້າເປັນ x ກຳລັງສອງບວກໜຶ່ງແບບຊີ້ ເຮົາກະສາມາດນຳໃຊ້ສູດ u ກຳລັງ n ໄດ້. ຫວັງວ່າສູດທີສາມ ແລະ ສູດທີສີ່ ນ້ອງໆອາດຈະເຂົ້າໃຈ. ຖ້າບໍ່ເຂົ້າໃຈສາມາດຂຽນຄຳເຫັນລົງໃນໃຕ້ຄລິບວິດີໂອໄດ້. ສຳລັບສູດທີຫ້າກັບສູດທີຫົກກໍຄິດໄລ່ແບບດຽວກັນ, ແຕ່ສຳລັບ x ເຮົາຈະຄິດໄລ່ໄດ້ກໍຕໍ່ເມື່ອມັນເປັນ x ລ້າໆເທົ່ານັ້ນ ເຮົາຈຶ່ງສາມາດນຳໃຊ້ສູດທີຫ້າໄດ້. ແຕ່ຖ້າມີສອງໂຕແບບຊີ້ຂຶ້ນເມືອ ຫຼືວ່າແມ່ນມີ x ເຖິງວ່າບໍ່ມີໜຶ່ງ ແຕ່ມີ x ກຳລັງສອງ ເຮົາຈະບໍ່ສາມາດນຳໃຊ້ສູດ x ໄດ້. ຖ້າຈະນຳໃຊ້ສູດ x ໄດ້ກໍຕໍ່ເມື່ອມີພຽງ x ລ້າໆ ບໍ່ມີກຳລັງເທົ່ານັ້ນ, ບໍ່ມີກຳລັງ ເຮົາຈຶ່ງສາມາດນຳໃຊ້ສູດ x ນີ້ໄດ້. ແຕ່ຖ້າມີກຳລັງ ຫຼືວ່າມີບວກຕໍ່ໆໄປ ເຮົາຈະບໍ່ສາມາດນຳໃຊ້ສູດ x ໄດ້, ຕ້ອງນຳໃຊ້ສູດຮາກຂັ້ນສອງຂອງ u ເທົ່ານັ້ນຈຶ່ງຈະຖືກ. ຫວັງວ່າຄລິບວິດີໂອນີ້ນ້ອງໆຈະເຂົ້າໃຈກ່ຽວກັບຫົກສູດທີ່ໄດ້ຂຽນຢູ່ໃນກະດານນີ້. ແຕ່ຖ້ານ້ອງໃດບໍ່ເຂົ້າໃຈ ກະສາມາດຂຽນຄຳເຫັນລົງໃນໃຕ້ຄລິບວິດີໂອ ແລະ ຈະມາອະທິບາຍຄືນໃຫ້.